ເອົາໃຫ້ທັນເດີ. ໂປຣໂມຊັນໂຄດແຮງເລີຍ ພີ່ໆມາຈັດໂປຣໃຫ້ ສຳລັບແບຣນ Samsung ຕັ້ງແຕ່ 7.3 ຄິວ ຈົນເຖິງພຸ້ນຮອດ 20.1 ຄິວ. ໂອ້ ຫຼາຍເລີຍ ຕູ້ເຢັນສອງປະຕູ ສີ່ປະຕູ side by side ຄົບກັນເລີຍ ແລະທີ່ສຳຄັນຄືລຸ້ນໃໝ່ລ່າສຸດເລີຍເດີ ຕອນນີ້ນ້ຳກ້ອນບໍ່ເກາະ ເປັນລະບົບ No Frost ທັງໝົດເລີຍ. ມາເບິ່ງນຳກັນວ່າສັງເກດເບິ່ງໄດ້ຈຸດໃດແດ່. ຫຼັກໆທີ່ເຮົາຈະສັງເກດເຫັນເລີຍນີ້ ເວລາເປີດເຄື່ອງອອກມານີ້ ໃຫ້ສັງເກດເບິ່ງໂຕນີ້ກ່ອນ ມັນຈະບອກວ່າຍີ່ຫໍ້ Samsung ລຸ້ນ RT20 HAR1 7.3 ຄິວ Bigfoot ມັນຈະບອກເລີຍນະ. ແລ້ວກໍທາງດ້ານໃນ ມັນຈະບອກຢູ່ດ້ານນີ້ ແຜ່ນສະຫຼາກດ້ານຂ້າງ ມັນຈະບອກເຖິງວ່າວັນເດືອນປີຜະລິດໃຫ້ພ້ອມເລີຍນີ້. ອັນນີ້ຫາກໍຜະລິດເດືອນ 6 ປີ 2026 ເດີ. ແລ້ວກໍລຸ້ນນີ້ ມັນຈະບອກນີ້ ລຸ້ນ RT20 HAR1 ເນາະ ມັນບອກລະອຽດເລີຍ ຜ່ານມາດຕະຖານອຸດສາຫະກຳ ມກ ປະເທດໄທ ລາຄາ 7.3 4,600,000 ກີບເນາະ. ແລະໂຕຕໍ່ມານີ້ 8.3 ຄິວ ພີ່ໆຈະຂຶ້ນລາຄາໃຫ້ໜ້າຈໍນີ້ເລີຍເດີ. ນີ້ ໂຕນີ້ເປັນລະບົບ No Frost ເຊັ່ນດຽວກັນ. ຕໍ່ມາຂະໜາດ 9 ຄິວ 9 ຄິວພິເສດຈະມີລິ້ນຊັກຊ່ອງນີ້ນຳເດີ. ແລະເບີຕໍ່ມາຂະໜາດ 10 ຄິວ ໂຕນີ້ແມ່ນ 10.8 ຄິວເດີ. ນີ້ຫ້ອງແຊ່ຟຣີເຊີກໍກວ້າງຂວາງກັນເລີຍເນາະ ກະຈາຍລົມແບບ All Round Cooling ທຸກໂຕຢ້ຳເລີຍວ່າເປັນລະບົບ No Frost ນ້ຳກ້ອນບໍ່ເກາະ. ສ່ວນ 13.9 ຄິວ ຄວາມສູງແມ່ນສ່ຳກັນກັບ 10.8 ຄິວ ຕ່າງແຕ່ໂຕນີ້ຈະຕຸ້ຍກວ່າ ໃຫຍ່ກວ່າໜ້ອຍໜຶ່ງເນາະ. ຫ້ອງແຊ່ເຢັນແຊ່ແຂງກວ້າງຂວາງກັນເລີຍ ຈຸໄດ້ຫຼາຍກັນເລີຍ. ສ່ວນໂຕສະເປັກທີ່ສູງຂຶ້ນມາໜ້ອຍໜຶ່ງກໍຄື 14.7 ຄິວ ນີ້ ໂຕນີ້ກວ້າງຂວາງກວ່າຕື່ມເນາະ ແລ້ວກໍມີຊ່ອງນີ້ ຊ່ອງລິ້ນຊັກໂຕນີ້ໃຫ້ນຳເດີ. ນີ້ແຊ່ອາຫານສົດເນາະ ແຊ່ຊີ້ນແຊ່ປາສະບາຍເລີຍໂຕນີ້ເນາະ. ແລະໂຕໃຫຍ່ຂຶ້ນມາ ໂອ້ ໂຕນີ້ຄວາມຈຸຈັດສະເປັກມາເຕັມເລີຍ ຂະໜາດ 16.4 ຄິວ ໂຕນີ້ມີຊ່ອງແຊ່ຊີ້ນແຊ່ປາຄືກັນເນາະ. ນີ້ ແລ້ວກໍສຳຄັນເລີຍນີ້ ມີດອກໄຟໃນຊ່ອງຟຣີເຊີນຳເດີ. ແລ້ວກໍທີ່ສຳຄັນເລີຍນີ້ ມີໜ້າຈໍແບບ LED ນີ້ ປັບອຸນຫະພູມດ້ານໃນໂຕນີ້ໄດ້ເລີຍ. ແລະທີ່ສຳຄັນຍັງເຊື່ອມຕໍ່ຄວບຄຸມຜ່ານມືຖືໄດ້ເລີຍ ຜ່ານແອັບ SmartThings ນີ້ ລູກຄ້າສາມາດສະແກນດາວໂຫຼດຢູ່ທາງຂ້າງນີ້ໄດ້ເລີຍ. ນີ້ ໂຕນີ້ເລີຍ ນີ້ ສະແກນ QR code ນີ້ໄດ້ເລີຍ ຫຼືວ່າດາວໂຫຼດໃນ Android ຫຼື iOS ໄດ້ເລີຍເນາະ. ແລະໂຕຕໍ່ມາໂຕນີ້ລາຄາໂຄດດີເລີຍ ໂຄດແຮງກັນເລີຍເນາະ. ຈາກປົກກະຕິນີ້ເກືອບ 20 ປາຍລ້ານພຸ້ນເດ້ ລາຄາພີ່ໆຈັດໃຫ້ເຫຼືອສ່ຳນີ້ເລີຍເດີ. ສາມາດໃສ່ນ້ຳດື່ມຢູ່ນີ້ໄດ້ເນາະ ມັນບັນຈຸໄດ້ 2.2 ລິດນີ້ ມັນຈະບອກຢູ່ນີ້ເລີຍ. ນີ້ ລູກຄ້າໃສ່ນ້ຳດື່ມຢູ່ນີ້ໄດ້ ແລ້ວກົດນ້ຳເຢັນກິນເລີຍນີ້. ສອງຄົນນີ້ ໂອ້ ເຫຼືອເຟືອເດ້ ສອງຄົນ. ບາງຄົນກິນນ້ຳຫຼາຍນີ້ກໍບໍ່ພໍຄືກັນເນາະ. ກະຈາຍລົມແບບ Twin Cooling ນີ້ ມີລິ້ນຊັກໂຕນີ້ໃຫ້ອີກສອງອັນ ແລະທາງລຸ່ມເປັນຊ່ອງຟຣີເຊີເດີ. ສ່ວນໂຕນີ້ຫຼາຍຄົນສົງໄສມັນເຮັດຈັ່ງໃດວະ ອັນນີ້ເປັນຊ່ອງເຮັດນ້ຳແຂງ. ເວລາເຮົາເອົານ້ຳໃສ່ນີ້ ເອົານ້ຳຖອກໃສ່ນີ້ເລີຍໄດ໋ ຖອກເທິງນີ້ເລີຍ ມັນຈະລອງໃສ່ເຕັມນີ້ ແລ້ວມັນເປັນນ້ຳແຂງ ແລ້ວລູກຄ້າກໍກົດໃຫ້ມັນປີ້ນລົງຈັ່ງຊີ້ກໍໄດ້. ນີ້ປີ້ນນີ້ມັນຈະບິດໂຕຖາດເຮັດເດີ ມັນບໍ່ແມ່ນຫງາຍລົງຊື່ໆເນາະ. ຄືເຮົາໃສ່ນ້ຳແຂງ ເອົາຖ້ວຍຫງາຍລົງຊື່ໆ ບໍ່ຕົກໄດ໋. ແຕ່ວ່ານີ້ມັນບິດງໍນີ້ ເຫັນບໍ່ ມັນງໍປຶບ ລູກຄ້າກົດແຕ່ໂຕດຽວນີ້ ກໍປຶບ ໄຫຼລົງປັບໂລດນີ້ ແລ້ວກໍດຶງອັນນີ້ອອກ. ອັນນີ້ພີ່ບໍ່ທັນແກະເທື່ອ ດຶງອອກ ເອົາໄປໃສ່ເຄື່ອງດື່ມເຢັນໆ ຫວານຊື່ນໃຈ. ນີ້ ແລ້ວກໍໂຕໃຫຍ່ທີ່ສຸດ ໂຕນີ້ 20.1 ຄິວ ລາຄາໂຄດແຮງຄືກັນ. ນີ້ ສາມາດຄວບຄຸມຜ່ານມືຖືໄດ້ເຊັ່ນດຽວກັນ ຜ່ານແອັບ SmartThings ນີ້. ນີ້ ສາມາດສະແກນໂຕນີ້ໄດ້ເລີຍ. ນີ້ຫາກໍຜະລິດໃໝ່ໆເລີຍ ຜະລິດເດືອນ 5 ປີ 2026 ນີ້ ມີໜ້າຈໍ LED ດ້ານໃນນຳ. ລາຄານີ້ແມ່ນສະເພາະຊ່ວງເຂົ້າພັນສານີ້ເທົ່ານັ້ນເດີ. ສຳລັບທ່ານໃດສົນໃຈ ມາເບິ່ງສິນຄ້າຕົວຈິງໄດ້ໜ້າຮ້ານໄດ້ເລີຍ ທີ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ.